ໃນລະຫວ່າງວັນທີ 26 ຫາ 27 ກຸມພາ 2026 ສູນສະຖິຕິແຫ່ງຊາດ ກະຊວງການເງິນ ໄດ້ຈັດກອງປະຊຸມສະຫຼຸບວຽກງານສະຖິຕິທົ່ວປະເທດປະຈຳປີ 2025 ແລະ ທິດທາງແຜນການປີ 2026 ພາຍໃຕ້ຫົວຂໍ້ ຍົກສູງຄຸນນະພາບການຜະລິດ, ການເຜີຍແຜ່ຂໍ້ມູນສະຖິຕິ ເພື່ອການພັດທະນາເສດຖະກິດສັງຄົມໃຫ້ເຂັ້ມແຂງ, ທັນສະໄໝ, ສີຂຽວ ແລະ ຍືນຍົງ, ໂດຍການເປັນປະທານຂອງທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ແລະ ໄດ້ຮັບກຽດເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີຜູ້ຕາງໜ້າຈາກບັນດາກົມອ້ອມຂ້າງກະຊວງການເງິນ, ຂະແໜງການອ້ອມຂ້າງ ແລະ ຜູ້ແທນຈາກບັນດາແຂວງໃນຂອບເຂດທົ່ວປະເທດເຂົ້າຮ່ວມ. ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ໄດ້ຕີລາຄາຄືນວຽກງານສະຖິຕິທີ່ມີເນື້ອໃນສຳຄັນດັ່ງນີ້: ໜຶ່ງ, ສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານສະຖິຕິແຫ່ງຊາດປະຈຳປີ 2025 ແລະ ທິດທາງແຜນການປີ 2026. ສອງ, ຜ່ານຮ່າງຂໍ້ຕົກລົງວ່າດ້ວຍການລາຍງານ ແລະ ການເຜີຍແຜ່ສະຖິຕິທາງການສະບັບປັບປຸງ. ສາມ, ແຜນງານໂຄງການປັບປຸງລະບົບສະຖິຕິຂັ້ນທ້ອງຖິ່ນ. ສີ່, ສະຫຼຸບລາຍງານຜົນສຳເລັດການຈັດຕັ້ງປະຕິບັດພາກສະໜາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5, ແນະນຳການສະຫຼຸບລາຍງານການໃຊ້ຈ່າຍການເງິນ ແລະ ການຍ້ອງຍໍຊົມເຊີຍບຸກຄົນ ແລະ ການຈັດຕັ້ງທີ່ດີເດັ່ນ. ຫ້າ, ການຈັດຕັ້ງຜັນຂະຫຍາຍວຽກງານຈຸດສຸມປີ 2026 ດ້ານເສດຖະກິດ, ສັງຄົມ, ສິ່ງແວດລ້ອມ ແລະ ຄວາມໝັ້ນຄົງ. ຫົກ, ແຜນການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4. ເຈັດ, ການຫັນເປັນທັນສະໄໝການເຊື່ອມໂຍງຂໍ້ມູນສະຖິຕິ. ແປດ, ການຜ່ານຮ່າງຍຸດທະສາດພັດທະນາລະບົບສະຖິຕິແຫ່ງຊາດ 2026 ຫາ 2035 ແລະ ວິໄສທັດ 2040 ແລະ ແຜນການປັບປຸງກົດໝາຍວ່າດ້ວຍສະຖິຕິ. ກອງປະຊຸມຄັ້ງນີ້ຍັງໄດ້ນຳສະເໜີວຽກງານສະຖິຕິກ່ຽວກັບໂຄງການປັບປຸງສະຖິຕິຂັ້ນທ້ອງຖິ່ນ ແລະ ໂຄງການເຊື່ອມໂຍງຖານຂໍ້ມູນສອງຂົງເຂດ ຄື ສະຖິຕິການຄ້າດ້ານສິນຄ້າ ແລະ ສະຖິຕິທະບຽນວິສາຫະກິດ. ນອກນັ້ນ ຍັງໄດ້ມີການຄົ້ນຄວ້າປຶກສາຫາລືກ່ຽວກັບການສ້າງຍຸດທະສາດການພັດທະນາລະບົບສະຖິຕິແຫ່ງຊາດ 2026 ຫາ 2035 ແລະ ວິໄສທັດຮອດປີ 2040, ການປັບປຸງກົດໝາຍວ່າດ້ວຍສະຖິຕິ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນພັດທະນາຂະແໜງການເງິນ 2026 ຫາ 2030. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂະແໜງສະຖິຕິທີ່ຍາດມາໄດ້ ແລະ ໄດ້ເນັ້ນໜັກໃຫ້ຄະນະນຳ ແລະ ພະນັກງານວິຊາການທົ່ວຂະແໜງສຸມໃສ່ບາງບັນຫາທີ່ສຳຄັນຄື: ໜຶ່ງ, ຍົກສູງຄຸນນະພາບ ແລະ ຄວາມທັນເວລາ, ເນັ້ນໃຫ້ຍົກສູງຄຸນນະພາບການເກັບກຳ, ການຜະລິດ ແລະ ການເຜີຍແຜ່ຂໍ້ມູນສະຖິຕິທາງການໃຫ້ມີຄວາມຄົບຖ້ວນ, ຖືກຕ້ອງ ແລະ ທັນເວລາ ເພື່ອເປັນບ່ອນອີງທີ່ໜັກແໜ້ນໃຫ້ແກ່ການວາງນະໂຍບາຍ ແລະ ການຕິດຕາມ, ປະເມີນຜົນການຈັດຕັ້ງແຜນພັດທະນາເສດຖະກິດສັງຄົມແຫ່ງຊາດ. ສອງ, ການຫັນເປັນທັນສະໄໝ, ຊຸກຍູ້ການນຳໃຊ້ເຕັກໂນໂລຊີເຂົ້າໃນການສ້າງຖານຂໍ້ມູນໃຫຍ່ ແລະ ການເຊື່ອມໂຍງຖານຂໍ້ມູນລະຫວ່າງຂະແໜງການເງິນທ້ອງຖິ່ນໃຫ້ເປັນລະບົບດຽວກັນ. ສາມ, ພັດທະນາສະຖິຕິແບບໃໝ່ ໃຫ້ຄົ້ນຄວ້າ ແລະ ພັດທະນາປະເພດສະຖິຕິໃໝ່ ເປັນຕົ້ນແມ່ນ ສະຖິຕິສິ່ງແວດລ້ອມ, ສະຖິຕິຄວາມໝັ້ນຄົງ ແລະ ຂໍ້ມູນທະບຽນສະຖິຕິຕ່າງໆ ທີ່ຕິດພັນກັບການຫັນເປັນທັນສະໄໝ. ສີ່, ສ້າງບຸກຄະລາກອນທີ່ມີຈັນຍາບັນ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານມີຄວາມຈົງຮັກພັກດີ, ມີຈັນຍາບັນໃນອາຊີບ ແລະ ຮັບປະກັນຄວາມໂປ່ງໃສ, ຍ້ອນຂໍ້ມູນທີ່ຜິດພາດຈະນຳໄປສູ່ການຕັດສິນໃຈທີ່ຜິດທາງ. ຫ້າ, ສຳເລັດວຽກງານຈຸດສຸມ, ເລັ່ງສະຫຼຸບ ແລະ ເຜີຍແຜ່ຜົນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ພ້ອມທັງກະກຽມດຳເນີນການສຳຫຼວດເສດຖະກິດທົ່ວປະເທດຄັ້ງທີ 4 ໃນປີ 2026 ໃຫ້ສຳເລັດຕາມແຜນການ. ໃນຕອນທ້າຍ, ທ່ານລັດຖະມົນຕີກະຊວງການເງິນ ໄດ້ຮຽກຮ້ອງໃຫ້ບັນດາຜູ້ແທນຈາກສູນກາງ ແລະ ຂັ້ນທ້ອງຖິ່ນ ຈົ່ງພ້ອມກັນນຳເອົາເນື້ອໃນຈິດໃຈ ແລະ ຜົນສຳເລັດຂອງກອງປະຊຸມຄັ້ງນີ້ ໄປຜັນຂະຫຍາຍເຂົ້າໃນວຽກງານຕົວຈິງຂອງຕົນຢ່າງມີປະສິດທິພາບ ແລະ ມີປະສິດທິຜົນສູງສຸດ.